ອັນນີ້ຊິມາເຕືອນທຸກຄົນເນາະ ທີ່ວ່າຜູ້ໃດຂຶ້ນມາໄທເນາະ ເອົາຂອງດິບຂອງສຸກຂຶ້ນມາ ເຈົ້າໜ້າທີ່ເພິ່ນກວດເນາະ ເພິ່ນເອົາຂອງລົງເນາະ ເອົາເປັດເອົາໄກ່ນີ້ແຫຼະ. ມື້ຂ້ອຍຂຶ້ນມາຫັ້ນ ເຈົ້າໜ້າທີ່ໄທເພິ່ນເອົາລົງຫັ້ນເຈັດໂຕເນາະ ເປັດໂຕບັກໃຫຍ່ໜຶ່ງເນາະ ເປັດໂຕບັກໃຫຍ່ເພິ່ນເອົາລົງເຈັດໂຕເນາະ. ມື້ຂ້ອຍເອົາມາ ຂ້ອຍຖ່າຍຄລິບໄວ້ ຂ້ອຍບໍ່ມີເວລາເຮັດເອົາລົງເນາະ. ມື້ນີ້ຂ້ອຍມີເວລາເອົາລົງ ຂ້ອຍກໍໄດ້ເອົາຄລິບມາໃຫ້ທຸກຄົນໄດ້ເບິ່ງເນາະ. ແລ້ວເຂົາວ່າມີຫຼາຍຄົນກະຊິຮູ້ດີເນາະ ກະຊິມີວິທີແຫຼະ ບາງຄົນກະຊິມີວິທີເອົາມາໄດ້ເນາະ ກະຄືຊິເຂົ້າໃຈເນາະ ຂ້ອຍເວົ້າແນວນີ້ເນາະ ກະຊິມີວິທີເອົາຂຶ້ນມາໄດ້ເນາະ. ສ່ວນເປັດສ່ວນໄກ່ເນາະ ກະເບິ່ງໃນຕາມຄລິບທີ່ຂ້ອຍເອົາລົງນີ້ເນາະ. ມື້ຂ້ອຍຂຶ້ນມາຫັ້ນ ຂ້ອຍກະຖ່າຍໃຫ້ເບິ່ງ ເພາະວ່າເຂົາວ່າ ມື້ເຂົາຂຶ້ນມາຫັ້ນ ເຂົາຖາມແລ້ວວ່າ ມີເປັດມີໄກ່ບໍ່ ພວກລົດເຂົາຖາມ ພວກທີ່ວ່າເອົາຂຶ້ນມາຫັ້ນ ເພິ່ນກໍວ່າບໍ່ມີ ເພິ່ນວ່າ ຕົວະພວກລົດຫັ້ນນະ ຕົວະພວກລົດວ່າເປັດໄກ່ບໍ່ມີ ເພິ່ນວ່າ. ບັດມື້ເຂົາ ບັດຂຶ້ນມາຮອດດ່ານເນາະ ຂຶ້ນຮອດດ່ານໄທຊ່ອງເມັກແລ້ວ ເຂົາກໍເອົາລົງບາດນີ້ ເຈົ້າໜ້າທີ່ໄທເອົາລົງເນາະ. ບໍ່ ບໍ່ ເອົ້າ ພາບນັ້ນຄືບໍ່ເຫັນນະ? ອໍ ຂອບໃຈ ຂອບໃຈ. ຂ່າວໄກ່ລົງເຈັດໂຕ ໃຜເອົາຂອງມາ ເຈົ້າໜ້າທີ່ທາງຝັ່ງໄທເພິ່ນເອົາຂອງລົງ. ມີແຕ່ໂຟມນະ ມີແຕ່ໂຟມ ນີ້ເພິ່ນເອົາຂອງລົງເດີ ໃຜເອົາຂອງມາເນາະ ນີ້ເດີ ເພິ່ນເອົາຂອງ.